ຢູ່ໃສນ້ຳສ້າງເຈົ້ານະ? ມາ ພາໄປເບິ່ງແດ່. ໂດຍ ເອົາ ນີ້ໄມ້ກ່ອນ. ແມງກະເດ ພີ່ນ້ອງເອີຍ ກະເດ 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 ກະເດ. ໃຊ້ໄປແນວໃດນະ? ເປີດ. ເຂົາອັດ ບໍ່ຕັກເລີຍບໍ່? ບໍ່ ມັນບໍ່ຂຸ້ນບໍ່ ຝົນຕົກມັນຢ້ານ. ມັນບໍ່ຂຸ້ນບໍ່? ຂຸ້ນ ຄັນວ່າຊິຕັກກໍຂຸ້ນ ຝົນຕົກ. ເອີ ໂອ້ ປະຕູບໍ່ອັນນີ້? ໂດຍ ຢ້ານງົວອອກ. ໂອເຄ ໂອເຄ ມາ. ໂດຍ. ເອີ ໂອເຄ ສະບາຍດີນາງ. ໂດຍ ສະບາຍດີເບິດສູ່ຜູ້ສູ່ຄົນເດີ. ໂອເຄ ອັນນີ້ໄຮ່ນາເຈົ້າບໍ່? ໄຮ່ນາໃຜອັນນີ້? ບໍ່ ໄຮ່ນາພໍ່ເຖົ້າເຮືອນກໍ່. ພໍ່ເຖົ້າເຮືອນກໍ່. ໂອ້ ໂດຍ. ເອີ ເອົາ ພີ່ນ້ອງເອີຍ ທັກທາຍສະບາຍດີກັນຢູ່ເຮືອນນ້ອງສາລີ. ມື້ນີ້ ຕອນນີ້ບ່າວລີຢູ່ເຮືອນນ້ອງສາລີແຫຼະ. ຄັນວ່າໄປພີ້ເລີຍໄດ້ບໍ່? ໄດ້. ອາດຊິໄປເບິ່ງໄມ້ເຈົ້າ ມັນເປັນຈັ່ງໃດ ມັນຄືວ່າ ເພິ່ນຍັງຕັດຢູ່ບໍ່ຫະ? ຕັດແລ້ວ. ຢ່າລະບໍ່? ແລ້ວເບິດລະບໍ່? ແລ້ວ ໂຕເຂົາປ້ຳແລ້ວລະຕັດ. ໂອ້ໂກ ໂອ້ໂກ ຕັດເພິ່ນເອີ້ນປ້ຳນະ ພີ່ນ້ອງຢູ່ພີ້. ໂດຍ. ເອີ ນ້ຳກະເນາະ ຕັກແລ້ວ ຍັງໃສ່ນ້ຳນີ້. ເອີ ຢູ່ໃນນີ້. ໂດຍ. ບ່າວຕຽງພາກັນຂຸດໃຫ້ຫະ? ໂດຍ ນະບ່າວຕຽງ. ໂອ້ ມັນຢາກຂຸ້ນເນາະ. ຂຸ້ນແລ້ວຝົນຕົກ. ຄຶບ ໂອ້ ຝົນຕົກ. ຝົນຕົກຢາກີ້ນີ້. ໂດຍ. ຕະກີ້ບໍ່ໄດ້ຂຸດນີ້ ເຈົ້າເອົາໃຊ້ໃຊ້ນະ? ນີ້ ເອົານ້ຳນີ້ເລີຍ. ໂດຍ. ຕັກນ້ຳຫ້ວຍ. ນ້ຳມັນໄຫຼມາແຕ່ຊິເຫຼືອຈັກນ້ຳຫຍັງ ນ້ຳຢາອັນນີ້. ບໍ່ຮູ້. ນ້ຳຂີ້ງົວຂີ້ຄວາຍເດ້. ໂດຍ. ກິນບໍ່? ກິນ. ກິນຢູ່ນີ້ເລີຍ? ໂດຍ ຕົ້ມກິນ ຕັກແລ້ວກໍຕົ້ມ. ອັນນີ້ຕົ້ມບໍ່? ຕົ້ມ. ເອີ ເອີ ມັນໄຫຼ. ຕອນບໍ່ຝົນຕົກກະສະອາດຢູ່. ອັນນີ້ ແຕ່ວັນນີ້ຝົນຕົກ. ໂດຍ. ເອີ ມັນຢາກຂຸ້ນເດ້ພີ່ນ້ອງ. ມີເບິດບໍ່? ມີ. ບໍ່ ມັນເບິດບໍ່ ຫຼືວ່າມັນຫຼາຍແບບມີຕະຫຼອດບໍ່? ມີຕະຫຼອດ. ເອີ ອັນຕອນນັ້ນເລີຍ ຕົວໄຫຼນີ້ເດ້? ມີຕະຫຼອດ. ໄຫຼຕະຫຼອດຄືກັນນີ້ກໍໄດ້. ໂດຍ. ເອີ ໂອເຄ ໂອເຄ ພີ່ນ້ອງເອີຍເນາະ ໄປ ຂຶ້ນໄປເທິງພູບັດນີ້ ໄປເນາະ ພີ່ນ້ອງເອີຍ. ຫ່າງຫາຍກັນໄປມື້ສອງມື້ ບ່າວລີກໍຫາກໍມາແຕ່ເມືອງຕາໂອ້ຍນະ ມາແຕ່ແຈກເຄື່ອງຫັ້ນແຫຼະ ເມືອງຕາໂອ້ຍ ເມືອງກະລຶມ. ເອີ ແລ້ວກະໄດ້ມາແວະຢ້ຽມຢາມເນາະ. ໂດຍ. ຖາມເພີ່ມເຕີມຄວາມຄືບໜ້າຂອງນ້ອງສາລີເຮົາ ພີ່ນ້ອງເອີຍ. ໂອ້ ເພິ່ນກະດຳນາຄືກັນຢູ່ພີ້ກັນເນາະຫຼານເນາະ. ດຳ. ເອີ ເຈົ້າກະດຳເປັນບໍ່? ເປັນ. ກະດຳຊ່ວຍແມ່ເຖົ້າເຮືອນກໍ່ຫຼັງຫັ້ນແຫຼະ. ອັນນີ້ໃດ? ໂດຍ. ຮອດພຸ້ນເບິດແມ່ນເບິດເລີຍບໍ່ນາເພິ່ນນະ? ບໍ່ ຮອດພີ້ ຕົ້ນໄມ້. ມັນກະງາມຢູ່ບໍ່ເດ້ເຂົ້າ? ຢູ່ເທິງພຸ້ນລະ ຂອງຜູ້ອື່ນ. ຄັນນາເພິ່ນເບິ່ງນີ້ພີ່ນ້ອງ. ໂດຍ. ນ້ອຍໆຊິ ໂອ້ ເອີ ອັນນີ້ນາງ ຈະດຳນັ້ນເປັນບໍ່ນາງ ດຳນາເປັນບໍ່ລູກ? ໂອ້ ເປັນ ເປັນ. ໂອ້ ແມ່ນບໍ່? ແມ່ນ ທາງນີ້ເດັກນ້ອຍກໍດຳເປັນ. ບາຍດີເດີລູກ. ເອີ ມັນກະເປັນຄືກັນນັ້ນແຫຼະເນາະ. ໂດຍ. ຄືທາງບ້ານອ້າຍກໍເປັນ. ງາມບໍ່ເຂົ້ານີ້ລະ? ກະງາມ. ຍາວຮອດພຸ້ນເລີຍເດ້ພີ່ນ້ອງເອີຍ. ໂດຍ ຮອດພຸ້ນ. ເອີ ບັນຍາກາດເນາະ. ມື້ວານນີ້ຊ່າງເພິ່ນຜ່າບໍ່? ຜ່າແລ້ວລະ. ມື້ວານນີ້ກໍແລ້ວແຫຼະ. ໂດຍ. ເອົ້າ ແລ້ວໄວແລ້ວວ່າແທ້ ເບິ່ງກ່ອນ. ພໍຢູ່ບໍ່ນ້ຳເມືອກນ້ຳມັນເພິ່ນ? ບໍ່ຮູ້ຄືກັນ ກໍຍັງນ້ອຍ ກໍໄດ້ຍິນພໍ່ເຖົ້າວ່າຍັງນ້ອຍ ນ້ຳມັນນີ້ຍັງລະ. ເອີ ຍັງເຫຼືອໜ້ອຍນະ. ໂດຍ. ມາ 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 ພີ່ນ້ອງມາ. ບັນຍາກາດຢູ່ບ້ານນອກຄອກນາເຮົາເນາະ. ໂດຍ. ງົວຄວາຍ ໂອ້ ງົວໃຜຊະນີ້ນະ? ງົວພໍ່ເຖົ້າ. ງົວພໍ່ເຖົ້າ. ເອົ້າ ໄປທາງໃດບາດນີ້? ຂຶ້ນບໍ່? ໂອ້ ໂອເຄ ຮຶບ ເຂົ້ານີ້ເລີຍບໍ່? ໂດຍ. ມັນຊິບໍ່ຫັກບໍ່? ບໍ່ນະ ບໍ່ນະ ເບົາຫຼີຂຶ້ນເປັນບໍ່? ຮະ? ຂຶ້ນເປັນບໍ່? ໂອ້ ບໍ່ໄດ້ແທ້ ຈັບນີ້ໃຫ້ດູ. ໂດຍ. ເບິ່ງເດີ ອ້າຍຕ້ອງມາໝ່ອງໜັກໆ ພີ້ ໂຕນີ້ ບໍ່ຢຽບໂຕນີ້ ພີ້ດີກວ່າ. ໂອ້ຍ. ເອີ ນີ້ແມ່ນຫຍັງ ຄືຫຍັງອັນນີ້ນະ? ເດັກນ້ອຍຫຼິ້ນ ເຮັດເຮືອນ. ໂອ້ ເພິ່ນມາຖ້າຜູ້ບ່າວບໍ່ ຫຼືວ່າຈັ່ງໃດ? ບໍ່ ຫຼິ້ນ ຫຼິ້ນຊື່ ໆ. ເອີ ໄປໆ ຂຶ້ນເທິງພຸ້ນກ່ອນ ໄປ. ໂດຍ. ໂດຍ. ມາ ຝົນຕົກແຮງອີ່ຫຼີ ພັງວ່ານີ້. ໂດຍ ທາງນີ້ຝົນຕົກແຮງ. ເອີ ມາເບິ່ງກ່ອນພີ່ນ້ອງ ເປັນຈັ່ງໃດ? ຮອດໃສແລ້ວ ໄມ້ຕອກຂອກຕາເຮົາ ມາເບິ່ງດູ. ສ່ຳມ້ອຍສ່ຳມີບາດທີນີ້. ຮຶບ ຄົນຊິບໍ່ລັກບໍ່ເຮີ້ຍ? ບໍ່ຮູ້. ໂອ້ ຮຶບ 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 ເອີ ໄດ້ຫຼາຍເຕີບແລ້ວ. ໃສ່ ໃສ່ ໃສ່ແມ່ແປ້ນເດ້ ສ່ຳເກົ່ານີ້ບໍ່? ໂດຍ. ເອີ ແລ້ວມັນຍຸບລົງບໍ່? ໂດຍ. ພີ່ນ້ອງເນາະ ເອີ ໃສ່ຕົວໃດບາດນີ້ ທີ່ມັນເພີ່ມມາ ຕົວນີ້ບໍ່? ບໍ່ຮູ້. ນີ້ເດ້ນີ້ ຍັງນີ້. ເອີ ກັບຕົວນີ້ລາວຜ່າມື້ນັ້ນ. ໂດຍ. ກໍໄມ້ຕົວນັ້ນ ກໍໄດ້ລື່ນເກົ່າເລັກນ້ອຍນະນີ້. ເອົ້າ. ໂອ້ຍ. ໂອ້ຍ ເມື່ອຍເດ້. ເມື່ອຍ. ເຫື່ອແຕກລະ. ເອີ ພີ່ນ້ອງເອີຍ ເອົ້າ ມື້ວານນີ້ເພິ່ນບໍ່ໄດ້ເຮັດບໍ່? ເຈົ້າມາຢູ່ບໍ່? ບໍ່ ແລ້ວລະ. ແລ້ວແຕ່ມື້ກ່ອນພຸ້ນບໍ່? ໂດຍ. ເອົ້າ ຄືແລ້ວໄວແທ້ ແລ້ວໄມ້ຊຸມນັ້ນບໍ່ໄດ້ເຮັດບໍ່ຊັ້ນນາງ? ບໍ່ ຕັດບໍ່ເປັນ ມັນແບບວ່າ ຖືກສີອິນເຂົາ. ແມ່ນຫຍັງກ່ອນນະ? ທັນຕັດ ທັນຕັດ ນັ້ນ ມີແຕ່ຕົວນີ້ ເພາະຖ້າວ່າຕັດແລ້ວ ທັນຕັດ ບໍ່ເປັນ ບໍ່ເປັນເວົ້າອີກ ນີ້ກໍໄດ້. ໂດຍ. ເອີ ພີ່ນ້ອງເອີຍ ອັນ ເບິ່ງ ຫາໝ່ອງນັ່ງຄັກໆດູ ພີ່ໆ ມານັ່ງນີ້ກໍໄດ້ນີ້. ໂດຍ. ນັ່ງຢູ່ໄມ້ສອງຄົນ ຈະມາຫາຊິຖາມໜ້ອຍໜຶ່ງ ຊິແຈ້ງພີ່ແຈ້ງນ້ອງໜ້ອຍໜຶ່ງ ວ່າຮ້ອນແທ້ນີ້. ຮ້ອນ. ຮຶບ ໂອເຄ ມີແຕ່ໄມ້ ໄມ້ແປ້ນພີ່ນ້ອງເອີຍ ແລ້ວກໍໄມ້ ໄມ້ອີ່ຫຍັງຕົວນີ້ ຄ້າຍໆໄມ້ສີ່ແປດຫັ້ນແຫຼະ ເອົ້າ. ໂດຍ. ເອີ ແລ້ວກໍໄມ້ຕົວນີ້ພີ່ນ້ອງເອີຍເນາະ ຈັກຊິແມ່ນໄດ້ຈັກເສັ້ນ ອັນນີ້ກໍໄດ້ ໄດ້ຫຼາຍເຕີບແຫຼະ ແລ້ວໄມ້ຕົວນີ້ເພິ່ນຜ່າໄວ້ ຈັກຊິລາວຊິໃຊ້ໄວ້ໃຊ້ສ່ວນໃດ ອັນນີ້ກໍໄດ້ ແລ້ວກໍໄດ້ໜຶ່ງຢ່າງ ສອງຢ່າງ ສາມຢ່າງ ສີ່ຢ່າງ ແຕ່ມັນຊິພໍບໍ່ ແນວໃດຈັ່ງໃດກໍຈັ່ງເບິ່ງກັນຕົວຈິງອີກ. ອັນນີ້ເພິ່ນວ່າເພິ່ນແລ້ວລະບໍ່ນີ້ນະ? ແລ້ວ ໂຕວ່າເຂົາປ້ຳແລ້ວ ແລ້ວລະ ແຕ່ວ່າຄັນຊິຕັດນັ້ນກໍບໍ່ເປັນນະ ຄັນວ່າເຂົາບໍ່ປ້ຳ. ເອີ ປ້ຳນີ້ຄືຕັດໄດ໋ພີ່ນ້ອງ. ໂດຍ. ຢູ່ພີ້ເພິ່ນເອີ້ນປ້ຳບໍ່? ໂດຍ. ບ້ານອ້າຍວ່າຕັດ. ໂດຍ. ຢູ່ພີ້ເພິ່ນວ່າປ້ຳວ່າຊັ້ນ. ເອີ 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 ເອົ້າ ນະ ກໍມີແຕ່ຊິເຮັດຈັ່ງໃດ ບ່າວຕຽງກໍກຳລັງມາພີ່ນ້ອງເອີຍ ແລ້ວກໍໃຫ້ບ່າວຕຽງມາ ແລ້ວກໍຈັ່ງຄຸຍກັນວ່າເພິ່ນຊິເອົາແນວໃດຈັ່ງໃດຕໍ່ເນາະ. ໂດຍ. ເລື່ອງເຮືອນນ້ອງສາລີເຮົານີ້ ໂອ້ ຕາຍໆ ເອີ ແຕ່ວ່າໄມ້ນີ້ກໍຫຼາຍຢູ່ ແຕ່ວ່າມັນ ອັນນ່າ ມັນຍັງບໍ່ໄດ້ດຳເນີນງານຕໍ່ ໄມ້ ເວົ້າງ່າຍໆ ໄມ້ສ່ວນທີ່ເຮົາ ເຮົາເອົາລົງນີ້ມັນເບິດແລ້ວ. ໂດຍ. ລາວຜ່າໄດ້ເບິດແລ້ວນະ. ແຕ່ວ່າຍັງໂຕບໍ່ໄດ້ອອກນະ ກໍຍັງທັນຕັດ. ອັນນີ້ກໍຕັດແລ້ວ ແຕ່ວ່າຍັງທັນລົ້ມ. ໂຕນີ້ ໂຕນີ້ຕິ? ໂດຍ. ໂຕນີ້ລາວຄືບໍ່ຊອຍອີກ ອັນນີ້ ໂຕນີ້ ກໍບໍ່ເປັນວ່າ ມັນເປັນແຕ່ໂຕລາວຕັດຊື່ໆນະ ເປັນໃນເບິ່ງຊົງນີ້. ໂດຍ. ພີ່ນ້ອງເອີຍ ອັນນັ້ນລາວກໍບໍ່ກ້າຕັດອີກວ່າຊັ້ນ. ໂດຍ. ເອົາ ລາວຈັ່ງວ່າກັນ ລາວຈັ່ງຄຸຍກັນ. ໂອ້ ໂຕນີ້ກໍໄດ້ຫຼາຍເຕີບແລ້ວ ນີ້ກໍໄດ້ ກໍຢ້ານແຕ່ມັນເຫ່ຍແຫຼະ ອ້າຍວ່າບໍ່ມີໃຜມາເອົາຕິເນາະ ເນາະ. ມີຂີ້ລັກບໍ່? ຂີ້ລັກຫຼາຍບໍ່ຢູ່ບ້ານ? ຫຼາຍ. ຂີ້ລັກຫຼາຍແຖວບ້ານ ແຕ່ວ່າບໍ່ຮູ້ຄືກັນວ່າຊິລັກຫຼືບໍ່. ອັນຄັນວ່າ ຂ້ອຍກໍບໍ່ຮູ້ຄືກັນ ຄັນວ່າເຂົາຮູ້ກໍອາດຊິລັກແນວນັ້ນ ແຕ່ວ່າອັນບໍ່ຮູ້. ຄັນເຂົາຮູ້ວ່າໄມ້ຢູ່ນີ້ ເຂົາຄືຊິລັກຕິ? ໂດຍ. ຄັນບໍ່ຮູ້ກໍຄືບໍ່ລັກນະ ເວົ້າງ່າຍໆຊະ. ໂດຍ. ໂອ້ຍ ພີ່ນ້ອງເນາະ ໂພດໂພ ເຮັດຈັ່ງໃດຊະ? ພາກັນກິນເຂົ້າແລ້ວບໍ່ເຈົ້າ? ກິນແລ້ວ. ກິນກັບຫຍັງນາງ? ເຮ? ໝີ່. ກິນກັບໝີ່. ໝີ່ມາແຕ່ໃສລູກ? ເຂົາເອົາໃຫ້. ໃຜເອົາໃຫ້? ນ້າບ່າວລີໃຫ້. ນ້າບ່າວລີໃຫ້. ໂດຍ. ພີ່ນ້ອງເອີຍເນາະ ອັນມື້ອື່ນກໍເຈົ້າກໍພັກຮຽນແຫຼະເນາະ ມື້ອື່ນ. ໂດຍ. ມື້ອື່ນວັນຢຸດ ພີ່ນ້ອງເອີຍ. ເບິ່ງນີ້ ເບິ່ງບໍ່ໄດ້ອອກເລີຍວ່າເປັນພີ່ນ້ອງກັນ ຄົນລະເລື່ອງເລີຍ ພີ່ນ້ອງເອີຍເນາະ. ແຕ່ວ່າແມ່ດຽວຄົນລະພໍ່. ໂດຍ. ພີ່ນ້ອງເອີຍ ຄືພໍ່ບໍ່? ຜູ້ນີ້. ໂດຍ ຄືແມ່ ແຕ່ວ່າດຳຄືແມ່ ແມ່ເຂົາວ່າ ໄດ້ຍິນວ່າເຂົາວ່າຄືແມ່. ດຳຄືແມ່ ເວົ້າລາວເນາະ. ໂດຍ. ຂາວຢູ່ລາວກະ. ດຳ. ອັນ ໃຜຄືພໍ່ ເຈົ້າຄືພໍ່? ຕ່າງພໍ່ ຕ່າງພໍ່ ຂ້ອຍກັບນາງນ້ອຍ ແຕ່ວ່າຂ້ອຍກໍບໍ່ຮູ້ວ່າຄືພໍ່ຫຼືຄືແມ່ ແຕ່ວ່າໄດ້ຍິນເຂົາວ່າຂ້ອຍຄືຄົນແຖວນັ້ນແຫຼະ ຄືຄົນແຖວ ຄືພໍ່ນະ ຄືປ້າບໍ່ ເຂົາວ່າ ແຕ່ຄືພໍ່ກໍບໍ່ຄື ແມ່ກໍບໍ່ຄື. ຄືຄົນແຖວນັ້ນ ແຖວໃດຄືຄົນແຖວນັ້ນ? ສະຫວັນນະເຂດ. ໂດຍ. ຄືຄົນແຖວນັ້ນວ່າຊັ້ນ ພີ່ນ້ອງເອີຍເນາະ. ອ້າຍຖາມແດ່ ກ່ອນຊຸມອ້າຍຊິມາກັບອ້າຍມາແລ້ວນີ້ ຕອນນີ້ນ້ອງມີຄວາມທຸກຫຍັງຢູ່ບໍ່? ທຳມະດາບໍ່? ທຳມະດາ ກະດີໃຈ ກະບໍ່ໄດ້ມີຄວາມທຸກຫຍັງ. ແຕ່ກີ້ເດ? ແຕ່ກີ້ກະທຳມະດາຢູ່ບໍ່ ຫຼືວ່າຈັ່ງໃດ? ກະຫຼາຍ ກະວ່າຍາກແຫຼະ. ໄປໃສກະມີແຕ່ຂ້ອຍ ແນວນັ້ນກະໄປສັນຍານຳເຂົາ ຕິດເຂົາ ແນວນີ້ກະມີແຕ່ຂ້ອຍໄປ ນ້ອງກະໄປບໍ່ໄດ້ ເຂົາບໍ່ຮັບ ຍັງນ້ອຍເນາະ. ໂດຍ. ເສຍຫຍ້າກໍຍັງທັນບໍ່ທັນເປັນ. ນ້ອງນີ້ຕ້ອງແບກຮັບພາລະຜູ້ດຽວ. ໂດຍ. ຕາມທີ່ຮູ້ໆມານີ້ ຫາເງິນລ້ຽງນ້ອງ ລ້ຽງອັນນີ້ວ່າຊັ້ນຊະ. ໂດຍ. ແມ່ຕູ້ລາວກໍເຮັດບໍ່ໄດ້ແລ້ວບໍ່? ໂດຍ ກະເຮັດໄດ້ ແຕ່ວ່າກະ ຄັນຊິວ່າເຮັດຄືຂ້ອຍເຮັດກະບໍ່ໄດ້ຄືກັນ ວ່າເຈັບ. ລາວກໍອາຍຸຫຼາຍແລ້ວເນາະ. ໂດຍ. ພໍ່ຕູ້ເດ? ກະຕາມເຫັນແຫຼະ ຕາມເຄີຍແນວນັ້ນແຫຼະ. ລາວກໍໄດ້ ກະເຮັດຢູ່ ແຕ່ວ່າກະເຮັດຫຼາຍກໍບໍ່ເປັນແຫຼະ ເຈັບຄືກັນ. ຕາມເພງລາວຫັ້ນແຫຼະຕິ? ໂດຍ. ອັນນັ້ນກໍໄດ້ ພີ່ນ້ອງເອີຍ. ໂອ້ ເປັນແຕ່ເມື່ອຍ. ແຕ່ເປັນຄູ່ມື້ນີ້ເຈົ້າກໍບໍ່ໄດ້ໄປໃສບໍ່? ໂດຍ. ຢູ່ນຳນ້ອງນຳນຸ່ງນີ້ແຫຼະຕິ? ໂດຍ. ຕອນເຈົ້າໄປຮັບຈ້າງນະ ເຈົ້າໄປຍາດເວລາໄປ? ໂດຍ ແບບສ່ວນໜ້ອຍແຫຼະໄດ້ໄປຮຽນ ຕອນວ່າຄັນເຂົາວ່າ ເຂົາຊວນວ່າໄປລະ ໄປເສຍຫຍ້າມື້ນີ້ກໍໄປເລີຍ. ແນວນັ້ນ. ຂາດຮຽນນຳແດ່ບໍ່? ໂດຍ. ໂຮງຮຽນກໍເຂົ້າແດ່ບໍ່ເຂົ້າແດ່ວ່າຊັ້ນຊະ. ໂດຍ. ມື້ເຂົ້າມື້ບໍ່ນະ. ໂດຍ. ຕັ້ງໃຈເກັບເງິນຕອນນັ້ນ ມີຄວາມຝັນຄວາມຄິດວ່າຢາກໄດ້ອີ່ຫຍັງ ຕອນທີ່ອ້າຍບໍ່ທັນມາ? ກະຄວາມຄິດວ່າ ກະຢາກໄດ້ຊື້ເຂົ້າ ມີເຂົ້າກະກິນ ກະວ່າຊື້ໂທລະສັບແນວນີ້ຄືໝູ່ ຄືເຫັນວ່າໝູ່ໃຊ້ແນວນີ້ກະຢາກໄດ້ ແຕ່ວ່າກະຫາບໍ່ເປັນຄືກັນ ຫາຢູ່ ແຕ່ວ່າກະບໍ່ໄດ້ຫຼາຍ ເລີຍຊື້ບໍ່ໄດ້ນັ້ນນະ. ເຈົ້າ ຫາຊື້ເຂົ້າ ເງິນລ້ຽງນ້ອງວ່າຊັ້ນຊະເນາະ. ໂດຍ. ນ້ອງສີ່ຫ້າຄົນ ອີ່ຫຼ້າເພິ່ນກໍໄດ້ລ້ຽງໃຫ້ກຸ້ມ. ໂດຍ. ແລ້ວກໍຍັງບໍ່ທັນຄິດລອງເຮືອນຊານຕອນນັ້ນຕິ ເຈົ້າກໍຄິດວ່າຢູ່ໄປນັ້ນກ່ອນແມ່ນບໍ່? ໂດຍ ຄິດວ່າຢູ່ເລີຍ ກໍຄິດວ່າຊິມີດິນຢູ່ໃສ ກໍບໍ່ຄິດວ່າບໍ່ມີເງິນກໍບໍ່ໄດ້ຄິດ ເລີຍວ່າຢູ່ຫັ້ນເລີຍ ເຂົາເວົ້າແນວໃດກໍຢູ່ເລີຍ ຟັງເຂົາເວົ້າ ແຕ່ພໍ່ເຖົ້າແມ່ເຖົ້າວ່າບໍ່ຕ້ອງຖຽງ ເຂົາເວົ້າດິນເຂົາ ຄັນຖຽງກໍຍາກ ບໍ່ມີດິນຢູ່ອີກ. ເຂົາເຈົ້າຮ້າຍກໍບໍ່ຕ້ອງໄປຖຽງເຂົາເຈົ້າ. ໂດຍ. ຢູ່ໄປແນວນັ້ນ. ໂດຍ. ເພາະວ່າລາວເອງຊິ ມັນບໍ່ທັນມີຄວາມຄິດຄວາມອ່ານຫຍັງນະພີ່ນ້ອງ ມີແຕ່ຢາກຫາເງິນລ້ຽງນ້ອງໃຫ້ກຸ້ມໄປມື້ໆວັນໆຊື່ໆ ວ່າຊັ້ນຊະ ຈັກຊິເອົາເງິນມາແຕ່ໃສ. ໂດຍ. ທຳມາຫາກິນແຕ່ລະມື້ແຕ່ລະເວັນ. ອັນຕະຫຼາດຕະລີກໍເຈົ້າໄປຢູ່ໃສລະ? ທ່າແຕງພຸ້ນບໍ່? ໂດຍ. ໄປເລື້ອຍບໍ່? ເຫິງໆ ເຫິງໆ ແຕ່ກໍບໍ່ເຄີຍໄປ ແຕ່ວ່ານ້າບ່າວຕຽງພາໄປກໍເຄີຍ ບາງຢ່າງກໍຍັງໄປນຳໝູ່ ໝູ່ພາໄປເອົາເຄື່ອງ ໝູ່ວ່າບໍ່ມີ ແບບມີແຕ່ຂ້ອຍລະໝູ່ ລາວກໍເລີຍວ່າຊວນໄປນຳກັນ ໄປເອົາເຄື່ອງ ຕົວເອື້ອຍລາວສົ່ງຢູ່ວຽງ ເອົາເລີຍກໍເມືອ ແນວນັ້ນ. ເຈົ້າ ບ່າວຕຽງພາໄປເທື່ອໜຶ່ງບໍ່? ໂດຍ. ແຕ່ວ່າກ່ອນບ່າວຕຽງບໍ່ທັນພາໄປ ກໍເຈົ້າໄປເລື້ອຍຢູ່ ເຫິງໆ ເຫິງໆ ພາແມ່ໄປສົ່ງແມ່ໄປວຽງ ອັນນັ້ນກໍບໍ່ໄດ້ຊື້ຫຍັງເມືອເລີຍ ກໍບໍ່ໄດ້ທ່ຽວ ບໍ່ໄດ້ຊື້ທອງ ບໍ່ມີເງິນຕິ? ໂດຍ ມີແຕ່ຊ່ວງຄິດຮອດແມ່ກໍໄປສົ່ງຊື່ໆ ກໍຊິໃຫ້ຫຍັງກໍບໍ່ມີຄືກັນ. ໄປສົ່ງຊື່ໆ. ມັນກໍລຳບາກຄືເວົ້າແຫຼະພີ່ນ້ອງ ຢູ່ຈະໄດ້ເນາະ. ໂດຍ. ໂອ້ ໄກແຮງເດ້ ຂຶ້ນພູລົງພູ ຂຶ້ນພູລົງພູ ໄປໃສມາ ເຈົ້າມີເງິນຕິດໂຕຈັກແສນຈັກກີບໃສ ດຽວນີ້ມີຢູ່ບໍ່? ຫວ່າງຢາຍັງມີນ້າບ່າວຍາວໃຫ້ ເທົ່າໃດເພິ່ນເອົາໃຫ້? 1,160,000. ເພິ່ນມອບໃຫ້ເລີຍບໍ່? ເພິ່ນໃຫ້ມື້ນີ້? ໂດຍ ໂດຍ ຫວ່າງຢານີ້ ຕອນໄດ້ຖ່າຍຄລິບ. ໂອ້ ແລ້ວຊິເອົາໄປຊື້ຫຍັງບາດນີ້ ເງິນສ່ວນນັ້ນ? ກະເອົາໄວ້ຊື້ອີ່ຫຍັງແບບວ່າ ເຂົາວ່າຊື້ອີ່ຫຍັງແມ່ເຖົ້າວ່າຊື້ກະຊື້ ວ່າແນວນັ້ນນະ ກະເອົາໄວ້ຮຽນ. ເຈົ້າໄປຮຽນນີ້ເປືອງບໍ່? ໃຊ້ເງິນມື້ຈັກພັນນະ ສົມມຸດວ່າ? ກະນ້ຳມັນຊື່ໆ ໃສ່ນ້ຳມັນ ກະບໍ່ໄດ້ຢູ່ຫັ້ນ ບໍ່ມີເງິນຊື້ກິນຄືໝູ່ເລີຍເມືອ. ໂດຍ ຄັນມີຫັ້ນມື້ເທົ່າໃດ? 20,000. ເຈົ້າໃຊ້ນ້ຳມັນມື້ຈັກພັນ? ອາທິດ ຂ້ອຍໃສ່ອາທິດລະ 40. ອາທິດລະ 40,000. ໂດຍ. ໂອ້ ໃສ່ນ້ຳໝູ່ຫະ? ໂດຍ ຂີ່ລົດໝູ່ ແລ້ວໃສ່ນ້ຳມັນ. ເຈົ້າຂັບເປັນບໍ່ ສົມມຸດມີລົດຈັກນີ້? ບໍ່ຮູ້. ແຕ່ບໍ່ເຄີຍຂັບບໍ່? ບໍ່. ໂອ້ ເບິ່ງໝູ່ຂັບຊື່ໆ ກໍໝູ່ວ່າຂັບ ແຕ່ວ່າຢ້ານ ບໍ່ແມ່ນລົດຕົວເອງ ຢ້ານລົ້ມແນວນີ້ແນວນັ້ນ ໝູ່ເສຍ ໝູ່ກໍໃຫ້ຂັບຢູ່. ໂດຍ. ເພາະມັນຂຶ້ນຍາກແຮງ ຂຶ້ນພູລົງຄ້ອຍ ປ້າ ອີ່ຫຼີເດ້ພີ່ນ້ອງເອີຍ ບໍ່ໄດ້ວ່າທຳມະດາເດ້ ມາເຮືອນນ້ອງສາລີນີ້ກະ ເປັນພູຫຼາຍພູເຕີບຢູ່. ໂດຍ. ໄປທາງນ້ອງເດີມ ເຈົ້າກໍໄປຢູ່ເຫຣີ ເຄີຍໄປບໍ່? ບໍ່ເຄີຍ ແຖວນັ້ນບໍ່ເຄີຍໄປ. ທີ່ແຮງຄ້ອຍແຮງທາງນີ້. ໂດຍ. ໄດ້ຍິນເຂົາວ່າທາງລິງກະຄ້ອຍແຮງ ແຕ່ວ່າຂ້ອຍບໍ່ເຄີຍໄປ. ຄ້ອຍແຮງ ແຮງໜັກເລີຍ ສັ່ນດິງໆແລ້ວ. ໂດຍ. ອີ່ຫຼ້າມີແນວຫຍັງທີ່ເຈົ້າແບບຢາກໄດ້ຈ່ອຍໆຢູ່ຊະຕອນນີ້ ມີຢູ່ບໍ່? ບໍ່ທັນມີບໍ່? ບໍ່ ກະຢາກໃຫ້ໄມ້ແລ້ວກ່ອນ ອັນນີ້ມີແຕ່ຄວາມຄິດແນວນັ້ນ. ໂດຍ. ເຂົ້ານ້ຳເຈົ້າກໍຍັງມີກິນຢູ່ບໍ່? ກະມີ ເຂົ້າກະຍັງມີຫຼາຍຢູ່ ຂອງນ້າບ່າວຕຽງ. ບ່າວຕຽງຊື້ມາໃຫ້ເນາະ. ໂດຍ. ສ່ຳກິນນະ. ກະວ່າຍັງໄດ້ຈັກມື້ຫັ້ນເຂົ້າ? ບໍ່ຮູ້ ຄັນເບິ່ງ ຍັງຫຼາຍເຕີບຢູ່. ໄດ້ບໍ່ເດືອນໜຶ່ງ? ອາດວ່າເດືອນໜຶ່ງກໍບໍ່ຮອດນະ. ນ້ອງຂ້ອຍກິນຫຼາຍ ແຕ່ວ່າຂ້ອຍ ນ້ອງນີ້? ໂດຍ. ໂດຍ. ຈະກິນຫຼາຍບໍ່ລູກ? ແມ່ນບໍ່ ວ່າແຕ່ລາວກິນຫຼາຍ. ແຕ່ວ່າໂຕນ້ອຍ ຂ້ອຍກໍບໍ່ຮູ້ຄືກັນ ກິນຫຼາຍແຕ່ໂຕນ້ອຍ ງຶດຄືກັນ. ກິນຫຼາຍແຕ່ໂຕນ້ອຍ? ໂດຍ. ໂອ້ ນ້ອງຂ້ອຍມີແຕ່ຄົນກິນຫຼາຍ. ຂ້ອຍບໍ່ຢາກປານໃດ. ເດັກນ້ອຍກຳລັງກິນເດ້ ວ່າຕິເຂົາ. ໂດຍ. ກຳລັງຢູ່ກຳລັງກິນ ພີ່ນ້ອງເອີຍ. ມີແຕ່ເຈົ້າຢາກໃຫ້ໄມ້ໃຫ້ ອັນນີ້ມັນແລ້ວເນາະຫຼະເນາະ. ຫຍັງ ເວົ້າຫຍັງກັນ? ເພາະວ່າເຈັບຫົວ. ເຈັບຫົວ? ເມືອນອນຊະ ໄປລູກໄປ. ໄປເມືອນອນໄປ. ເຈັບຫົວຊື່ໆ. ຍັງວ່າຢາກຢູ່ຢາກນອນ. ຢາກຢູ່ ແຕ່ວ່າເຈັບຫົວ. ພີ່ນ້ອງເອີຍ ມີແຕ່ຢາກໃຫ້ເຮືອນໃຫ້ຊານນີ້ແຫຼະ ໃຫ້ມັນແລ້ວມັນທົ່ວ. ໂດຍ. ພີ່ນ້ອງເອີຍ ເລື່ອງນ້ອງສາລີນີ້ກະມີເຮືອນມີຊານແລ້ວກະຈັ່ງວ່າໄຄຢູ່ ກະຈັກຊິຊ່ຳໃດແຫຼະ ພີ່ນ້ອງເອີຍເນາະ. ມີແຕ່ງົບນຳ ຕອນນີ້ກະມີແຕ່ນຳບ່າວຍາວເດີພີ່ນ້ອງເດີ ເລື່ອງເຮັດເຮືອນນ້ອງສາລີ ຄືວ່າມີ 10,000 ນີ້ແຫຼະ. ແມ່ນບໍ່ ເພິ່ນເວົ້າແນວນັ້ນບໍ່ນະ? ອ້າຍກໍບໍ່ຢາກຈື່. ໂດຍ. ເພິ່ນວ່າມີຢູ່ 10,000 ບາດວ່າຊັ້ນ ປະມານນັ້ນ ໄວ້ຊ່ອຍນ້ອງເພິ່ນ ແຕ່ວ່າຈັກຊິຊ່ອຍໄດ້ສ່ຳໃດແຫຼະ. ກັບຄືເຫັນເພິ່ນຮັກໃຫ້ຊື້ຊ່າງ ຊື້ໂສ້ ຊື້ເສນຳ ມື້ນັ້ນກໍໄດ້. ໂດຍ. ມັນຊິພໍຫຼືບໍ່ ແນວໃດຈັ່ງໃດ? ຊື້ໂສ້ ຊື້ນ້ຳມັນ. ຊື້ໂສ້ ຊື້ນ້ຳມັນ ມັນຊິພໍສ່ຳໃດແນວໃດກໍຈັ່ງວ່າກັນ ເພາະວ່ານຳບ່າວລີກໍບໍ່ມີເລີຍ. ໂດຍ. ບໍ່ມີຈັກກີບຈັກບາດເລີຍ ຊ່ອຍນ້ອງປານນີ້ກໍໄດ້ເນາະ. ໂດຍ. ມີແຕ່ເຮົາ ຄັນວ່ານັ້ນກໍ ຄຳວ່າໄມ້ຕອກຂອງຕາມມາແລ້ວ ວ່າແລ້ວກໍຈັ່ງວ່າຫາໝ່ອງມ້ຽນ ແລ້ວກໍແມ່ນເຮົາປັບໜ້າດິນໂຕນີ້ໃຫ້ມັນແລ້ວມັນທົ່ວໄປ. ໂດຍ. ພີ່ນ້ອງ ໃຫ້ມັນພຽງ ແລ້ວຈັ່ງປຸກເຮືອນໃສ່ເນາະ. ດິນມັນຊິບໍ່ເຈີນບໍ່ຫຍັງບໍ່ນະ? ບໍ່. ເນາະ ກະບໍ່ໄມ້ຫຼອນໄມ້ຫຍັງນະພີ່ນ້ອງ ກະດຸກກະເດຢູ່ ທຳມະຊາດແຮງ. ອັນເຂົ້າໄປໃນນີ້ມີບ້ານຄົນບໍ່? ບໍ່. ປ່າເບິດເລີຍນະນີ້ເນາະ. ປ່າເບິດ ສວນເຂົາ. ເປັນປ່າເປັນພູເລີຍນະ. ໂດຍ. ອັນນີ້ກໍປ່າຮອດພຸ້ນບໍ່ ອັນນີ້ກໍໄດ້? ປ່າເບິດຮອດພຸ້ນ. ປ່າຮອດທາງໃຫຍ່ພຸ້ນເດ້ພີ່ນ້ອງ ປ່າ. ໂດຍ. ແຕ່ວ່າຖ້າມັນຫຼາຍຟ້າຫຼາຍປີ ມັນກໍຊິມີຢູ່ດອກ. ມີຫຼາຍ ມີ ຄົນໃຫຍ່ມາ ຊິມາຢູ່ນຳເຈົ້າຢູ່ ມີຢູ່. ຊິຫຼາຍຢູ່ດອກພີ່ນ້ອງ. ໄປຊະ ໄປ ເຮົາເມືອໄປ. ໂດຍ. ມາເບິ່ງອັນນີ້ ຄວາມຄືບໜ້າຂອງໄມ້ຕອກຂອງຕາກເພິ່ນ ວ່າເປັນຈັ່ງໃດແນວໃດ. ກໍຍັງໄດ້ໄມ້ຕື່ມມາກໍບໍ່ຫຼາຍ. ລາວກໍໄດ້ ມາ ມາ ແມງກະເດບໍ່? ໂດຍ. ແມງຫຍັງບ້ານເຈົ້າເອີ້ນ? ຮາເວ. ອາເວ. ໂດຍ. ອາເວ. ອາເວ. ແມງອາເວ ອາເວ. ໂດຍ. ເຢັນ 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 ເຢັນ. ຮຶບ ຮຶບ. ໂອ້ຍ ໂອ້ຍ ມື່ນ ມື່ນ ມື່ນ. ມື່ນ ມື່ນ. ໂດຍ. ຕຸ້ຍພໍແຮງເດ້ນີ້ເນາະ. ມາເອົາໄມ້ໃຫ້ອ້າຍກ່ອນ ເຈົ້າຍ່າງເມືອກ່ອນໄປ. ແລ້ວເອົາຈົບຄລິບກ່ອນວ່າຊິໄປ ອ້າຍເມືອ. ໂດຍ. ສະບາຍດີເດີ. ເອົາ ສະບາຍດີພີ່ນ້ອງກ່ອນ. ໂດຍ ສະບາຍດີເບິດສູ່ຜູ້ສູ່ຄົນເດີ. ໂດຍ ໂດຍ ໄປ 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 ໄປ. ໂອເຄ ພີ່ນ້ອງ ມາ ບ່າວລີເອງກໍມາອັບເດດຄວາມຄືບໜ້າຂອງນ້ອງສາລີ ການຊ່ວຍເຫຼືອນ້ອງສາລີເຮົາເນາະ. ຕອນນີ້ກໍທາງນ້ອງເພິ່ນກໍກຳລັງຜ່າໄມ້ຜ່າຕອກ ພີ່ນ້ອງ ກໍຍັງໄມ້ໃນສ່ວນໜຶ່ງ ແລ້ວກຳລັງຊິປຶກສາກັບບ່າວຕຽງກ່ອນວ່າເພິ່ນວ່າຊິເຮັດຈັ່ງໃດ ຊິຫາຊ່າງມາແຕ່ໃສຫັ້ນນະ ມາລົ້ມລົງນີ້. ນີ້ ລົ້ມໄມ້ຕົວນີ້ລົງ ມັນເປັນໄມ້ໃຫຍ່ເດ້ ແລ້ວຈັ່ງຜ່າຕື່ມວ່າຊັ້ນເນາະ. ເອົາ ບ່າວລີຂໍຕົວຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ມີແຕ່ນຳບ່າວລີຕອນນີ້ໃຫ້ງົບຊ່ອຍນ້ອງສາລີບໍ່ມີເລີຍເດ້ພີ່ນ້ອງ ບໍ່ມີຈັກກີບຈັກບາດເລີຍ. ຂໍອະນຸຍາດແຈ້ງພີ່ແຈ້ງນ້ອງເນາະ ມີແຕ່ນຳບ່າວຍາວວ່າຊັ້ນ ນຳບ່າວຕຽງກໍບໍ່ໝັ້ນໃຈວ່າມີຫຼືບໍ່ເນາະ. ເອົາ ແນວໃດກໍຈັ່ງວ່າກັນເນາະ ຝາກຕິດຕາມຄລິບນ້ອງສາລີເດີພີ່ນ້ອງເດີ ໃນຕອນຕໍ່ໆໄປເນາະ. ນີ້ກໍເປັນຈຸດເລີ່ມຕົ້ນ ກໍຍັງດີຄືວ່າແຫຼະ ນ້ອງເພິ່ນມີໄມ້ ມີໄມ້ມີຕອກ ແລ້ວກໍມັນກໍງ່າຍຢູ່ ເຮົາບໍ່ໄດ້ຊື້ໄມ້ ແລ້ວກໍແຕ່ຄ່າຊ່າງ ແລ້ວກໍສັງກະສີ ແນວໃດກໍຈັ່ງວ່າກັນ. ຢູ່ດີມີແຮງເນາະ. ບ່າວລີຂໍຕົວຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ຂອບບຸນຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ສຳລັບຄລິບນີ້ ຢູ່ດີມີແຮງພີ່ນ້ອງ ຝາກຕິດຕາມໃນຕອນຕໍ່ໆໄປເດີ. ໂດຍໆ.